ກະຊວງສາທາລະນະສຸກເປີດສະມາຄົມເພສັດຊະກອນລາວ ເພື່ອຊຸກຍູ້ສົ່ງເສີມ ແລະ ຄຸ້ມຄອງວຽກງານການຢາໃຫ້ມີປະສິດທິພາບດີຂຶ້ນເປັນກ້າວໆ ເພື່ອສົ່ງເສີມຍົກລະດັບຄວາມຮູ້ຄວາມສາມາດ, ຊຸກຍູ້ໃຫ້ມີການພັດທະນາການຄົ້ນຄວ້າ, ການສຶກສາວິຊາການທີ່ກ່ຽວຂ້ອງຢ່າງຕໍ່ເນື່ອງ, ປະກອບສ່ວນຊ່ວຍພັດທະນາການປະກອບອາຊີບເພສັດຊະກຳ ແລະ ການຄຸ້ມຄອງໃຫ້ດີຂຶ້ນເທື່ອລະກ້າວ. ຕອນບ່າຍຂອງວັນທີ 13 ພຶດສະພາ 2025 ທີ່ມະຫາວິທະຍາໄລວິທະຍາສາດສຸຂະພາບດົງໂພສີ ໄດ້ມີພິທີເປີດສະມາຄົມເພສັດຊະກອນລາວຢ່າງເປັນທາງການ, ເປັນກຽດເຂົ້າຮ່ວມ ສາດສະດາຈານ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ດຣ. ສຸລິສັກ ສູນບໍລະວົງ ປະທານສະມາຄົມເພສັດຊະກອນລາວ, ຮອງຫົວໜ້າກົມອາຫານ ແລະ ຢາ ກະຊວງສາທາລະນະສຸກ ໃຫ້ຮູ້ວ່າ ການພັດທະນາປະເທດທີ່ຕິດພັນກັບການພັດທະນາວິຊາການ ເປັນວຽກງານທີ່ຈຳເປັນ, ເຊິ່ງທຸກຂະແໜງວິຊາການໄດ້ຄົ້ນຄວ້າລົງເລິກຕາມຂະແໜງໃຜລາວ, ສະເພາະວິຊາການຢາ ຫຼື ເພສັດຊະກອນ ຜ່ານມາຍັງຂາດການເອົາໃຈໃສ່ໃນການພັດທະນາການນຳໃຊ້ວິຊາການໃນການຮັບໃຊ້ວຽກງານທັງພາກລັດ ແລະ ເອກະຊົນ ຖືວ່າມີໜ້ອຍເມື່ອທຽບໃສ່ຂະແໜງການອື່ນ. ການສົ່ງເສີມການນຳໃຊ້ວິຊາສະເພາະການຢາເຂົ້າໃນການລ້ຽງຊີບໃນ ສປປ ລາວ ຍັງມີຄວາມຈຳກັດໃນຫຼາຍດ້ານ. ສະນັ້ນ, ສະມາຄົມເພສັດຊະກອນລາວຈຶ່ງເປັນອົງການຈັດຕັ້ງສັງຄົມໜຶ່ງທີ່ມີສະມາຊິກ ແລະ ເຄື່ອນໄຫວໃນຂອບເຂດທົ່ວປະເທດ, ກໍຄືການເຄື່ອນໄຫວໃນຕາໜ່າງສາທາລະນະສຸກ ທັງພາກລັດ ແລະ ເອກະຊົນ ທີ່ປະກອບສ່ວນເຄື່ອນໄຫວດ້ານວຽກງານອາຫານ ແລະ ຢາ, ໂດຍສະເພາະແມ່ນການສ້າງຄວາມເຂັ້ມແຂງໃຫ້ເພສັດຊະກອນໄດ້ຍົກສູງດ້ານຄວາມຮູ້ຄວາມສາມາດ ແລະ ທັກສະກ່ຽວກັບວຽກງານການຢາໃນຂອບເຂດທົ່ວປະເທດ. ສະມາຄົມນີ້ມີບົດບາດໃນການຄຸ້ມຄອງດ້ານການຢາ, ຜູ້ທີ່ຮັບຜິດຊອບຮັບດຳເນີນການຕິດຕາມກວດກາ, ຜູ້ຮັບໜ້າທີ່ສິດສອນວິຊາການຢາ, ຜູ້ຮັບໜ້າທີ່ນຳໃຊ້ຢາຕາມສະຖານທີ່ບໍລິການສາທາລະນະສຸກແຫ່ງຕ່າງໆ, ລວມເຖິງຜູ້ເຮັດວຽກທຸລະກິດກ່ຽວກັບການຢາທັງພາກລັດ ແລະ ເອກະຊົນ, ນັບແຕ່ຂອດການຜະລິດ, ນຳເຂົ້າ, ຈຳໜ່າຍ, ຂາຍ ແລະ ນຳໃຊ້.